ອັນນີ້ຍັງເປັນເຮືອນລຸ້ນເກົ່າຢູ່ເດ້ທຸກຄົນ. ສອງຫຼັງນີ້ນະ ຍັງເປັນເຮືອນລຸ້ນເກົ່າຢູ່ ມັນກະຄລາສສິກໄປອີກແບບໜຶ່ງນະ ຄັກໄດ໋. ໂອ້ ບັນຍາກາດດີເລີຍ. ເລີກໂຮງຮຽນແລ້ວບໍ່ລະ? ຮຽນ ມ.ໃດແຫຼະ? ອໍ ປ.4. ຫຼິ້ນນ້ຳແຫຼະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທຸກທ່ານ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພອນນອນນານະ. ມື້ນີ້ບ່າວພອນໄດ້ມານອກເມືອງນະທຸກຄົນ, ເຊິ່ງວ່າຕອນນີ້ນະກຳລັງເດີນທາງທຸກຄົນ. ຂ້ອຍໄດ້ມາກັບພໍ່ຂ້ອຍ ເນື່ອງຈາກວ່າແມ່ຂ້ອຍບໍ່ຢູ່ດີ ເລີຍມາເບິ່ງຂັນຢູ່ບ້ານນາຮັງນ້ອຍນະ. ເສັ້ນທາງກະປະມານ 4-5 ຫຼັກນີ້ແຫຼະທຸກຄົນ, ກະບໍ່ໄກ ແຕ່ວ່າເສັ້ນທາງມັນຍາກນະ. ຕອນນີ້ເວລາ 10 ໂມງທຸກຄົນ, ຕອນນີ້ເວລາ 10 ໂມງ ຂ້ອຍກະໄດ້ເດີນທາງມາເຄິ່ງທາງແລ້ວນະ. ໄປທຸກຄົນ ເຮົາເດີນທາງເລີຍນະ. ຂ້ອຍກະຊິພາທຸກຄົນຮັບຊົມບັນຍາກາດຂ້າງທາງໄປເລີຍນະທຸກຄົນ, ເພາະວ່າທາງນີ້ຂ້ອຍບໍ່ໄດ້ອັນນັ້ນມາໄດ້ຫຼາຍປີແລ້ວນະ ທາງນີ້ນະ, ບໍ່ຮູ້ວ່າທາງເປັນຈັ່ງໃດ. ປົກກະຕິນີ້ ໂອ້ ທາງຍາກເລີຍນະ, ແຕ່ວ່າອັນນີ້ເປັນທາງຄອນກຣີດຂອງບ້ານພັກຂະຍານະທຸກຄົນ. ທາງແຖວນີ້ນ້ອຍນັກນະ ຈະມີທາງຄອນກຣີດແບບນີ້ ນອກຈາກບ້ານດຽວນີ້ທຸກຄົນ. ນີ້ເປັນບ້ານພັກຂະຍາ ເມືອງອາດສະພອນ ເຊິ່ງໄກຈາກຂົວຄວາມມິດຕະພາບໄທລາວກໍປະມານ 100 ກວ່າຫຼັກທຸກຄົນເອີຍ. ນີ້ ຕອນນີ້ເຮົາໄດ້ເດີນທາງຜ່ານບ້ານໜອງເດີນນະທຸກຄົນ, ເສັ້ນທາງກໍທຸລະກັນດານແຮງນະ. ອັນນີ້ບໍ່? ໂອ້ ທາງນີ້ເປັນທາງແດງນີ້ ຄືຂຸມຕະຫຼຸມອີ່ຫຍັງ. ນີ້ໄດ໋ ຫາດສະແປງນີ້ລະບໍ່? ເປັນບ້ານນ້ຳເດີນ. ທາງຍາກເນາະ ລຽກວ່າທາງເປັນຕະຫຼຸບຕະລິບແດ່ ຢ້ານລົດລົ້ມນະ ເປັນນ້ຳ ເປັນແອ່ງນ້ຳແບບນີ້ນະ. ຕ່ຳ ນີ້ກະບໍ່ໄດ້ມາຫຼາຍປີແລ້ວໄດ໋ ປະມານ 6-7 ປີແລ້ວນະທຸກຄົນ ຕັ້ງແຕ່ເຂົ້າໂຮງຮຽນບໍ່ໄດ້ມາທາງນີ້ນະ. ແຕ່ກ່ອນນີ້ມາຫາຫຼິ້ນບຸນ ທາງກໍບໍ່ປ່ຽນໄປຈາກເດີມເລີຍນະ ທາງຍາກຄືເກົ່າ. ທຸກຄົນ ເປັນຈັ່ງໃດກໍຕິດຕາມຮັບຊົມໄປນຳກັນນະ. ຮອດແລ້ວນະທຸກຄົນ ນີ້ເປັນໂຮງຮຽນຂອງນ້ອງໆນະ ຮອດ ມ.4 ນະ ເປັນມັດທະຍົມນະ. ນີ້ເຂົ້າໃນບ້ານບໍ່ພໍ່? ຮອດບ້ານນາຮັງນ້ອຍແລ້ວນະ. ບ້ານນາຮັງນ້ອຍນີ້ດັງເດ້ທຸກຄົນເອີຍ ເພາະວ່າຢູທູບເບີຫຼາຍຄົນນະ ນ້ອງໆເລີກຮຽນ. ເຮົາບໍ່ຮູ້ເຮືອນແມ່ໝໍນະທຸກຄົນ ເຮົາບໍ່ຮູ້ເຮືອນແມ່ໝໍ ແລ້ວພໍ່ຂ້ອຍເລີຍໄດ້ໄປຖາມເຂົາເຈົ້າ ຄົນແຖວຂ້າງທາງ. ເຂົ້າໃນພຸ້ນບໍ່? ໄປທຸກຄົນ ເຂົ້າໃນພຸ້ນນະ. ນ້ອງໆກຳລັງເລີກຮຽນ. ກີ້ເຮົາເຫັນຄົນຮູ້ຈັກນະ. ເບິ່ງກັນໄປ. ນີ້ເພິ່ນກໍມາໂປຄືກັນນະ ອັນນີ້ເປັນຄົນບ້ານດຽວກັນນະທຸກຄົນ ເປັນຄົນບ້ານດຽວກັນ ສອງຄົນສາມຄົນນີ້. ຕອນນີ້ພໍ່ຂ້ອຍກໍໄດ້ເຂົ້າໄປແຕ່ງຂັນແລ້ວນະ. ອັນນີ້ເປັນເຮືອນຂອງເຂົາເຈົ້ານະ ນີ້ເປັນເຮືອນຂອງເຂົາເຈົ້າ. ເພິ່ນໄດ້ເຂົ້າໄປແຕ່ງຂັນຫ້າລະ ຊິໃຫ້ແມ່ໝໍເບິ່ງນະ ວ່າແມ່ຂ້ອຍນະ ຈະເປັນເອັນອຸ່ນແນວໃດຫັ້ນນະ ຈະເປັນລະໂຊເປັນແນວໃດຫັ້ນນະ. ລະເພິ່ນອອກມາລະ ຂ້ອຍຈະຖາມເພິ່ນວ່າ ອັນນີ້ເພິ່ນວ່າໝໍນີ້ແມ່ນນະທຸກຄົນ. ອັນຝ່າຍນີ້ເຂົາເອີ້ນວ່າຝ່າຍງົມງາຍນະ ໄປຫາໝໍກະໝົດເງິນຈັກເທົ່າໃດແຫຼະທຸກຄົນເອີຍ ໄປຫາໝໍກະຍັງຄືເກົ່າ ກະເລີຍມາຝ່າຍນີ້ລອງເບິ່ງ. ນີ້ເຂົາວ່າ ເຫັນຊ່ຳຕາເຫັນນະທຸກຄົນເອີຍ ກະເລີຍລອງມາເບິ່ງຂັນ. ນີ້ກະເປັນຄວາມເຊື່ອນະທຸກຄົນເອີຍ ເປັນຄວາມເຊື່ອນະ. ມາປົວຫຍັງເຈົ້ານະ? ປົວພະຍາດນີ້ແຫຼະ. ເປັນຕຸ່ມ ເປັນອັນນັ້ນ ມຶນນຳໝູ່ນ້ຳ ຕາຍແລ້ວ. ຂ້ອຍຊິພາທຸກຄົນໄປຫາເລາະຊົມບັນຍາກາດບ້ານເພິ່ນນະ. ໄປທຸກຄົນ ບັນຍາກາດບ້ານເພິ່ນເປັນແນວໃດນະ. ຂ້ອຍກະບໍ່ເຄີຍເຂົ້າຈັກເທື່ອນະທຸກຄົນ. ໄປ ອັນນີ້ຍັງເປັນເຮືອນລຸ້ນເກົ່າຢູ່ເດ້ທຸກຄົນ. ສອງຫຼັງນີ້ນະ ຍັງເປັນເຮືອນລຸ້ນເກົ່າຢູ່ ແລ້ວກໍຄລາສສິກໄປອີກແບບໜຶ່ງນະ ຄັກເດ້. ນີ້ເປັນບ້ານຂອງພໍ່ບ້ານດ້ອງເດ້ນະ. ຕອນນີ້ເຮົາກຳລັງເລາະນະ ວ່າໃນບ້ານຂອງເພິ່ນເປັນຈັ່ງໃດນະ. ທາງກໍຄ່ອນຂ້າງຈະຕະລຸກຕະລິກເດ້. ໂອ້ ວັດບັກໃຫຍ່ເລີຍນະ. ຂ້ອຍກໍບໍ່ເຄີຍມາເລີຍ ຂ້ອຍກໍບໍ່ເຄີຍເຂົ້າມາທາງນີ້ນະ. ຮ້ານຂາຍ ຊ່ວງນີ້ເປັນຊ່ວງກ່ຽວເຂົ້ານະ ຄົນເລີຍບໍ່ຫຼາຍນະທຸກຄົນ. ເຮືອນເກົ່າໆຍັງມີຢູ່ເດ້ ເຮືອນແບບເຮືອນໂບຮານ. ບ້ານເພິ່ນດີເດ້ທຸກຄົນ ມີຄອນກຣີດ ມີທາງຄອນກຣີດເລາະບ້ານເລີຍນະ. ອ້ອມມາທາງນີ້ເນາະ ກະທາງເຂົ້າວັດຕົວນີ້. ບັນຍາກາດຄ່ອນຂ້າງຈະດີເລີຍນະ ລົມເຢັນຈ່ອຍໆ. ໂອ້ ມີຂົວພ້ອມນະທຸກຄົນ ມີຂົວພ້ອມ. ຂ້ອຍກໍຊິໄດ້ຈອດລົດໄວ້ນີ້ ມາຍ່າງເລາະຂົວນີ້. ໂອ້ ມີຂົວຂ້າມນີ້ໄດ໋. ງາມເດ້ບ້ານນີ້ເນາະ. ນ້ອງໆຫຼິ້ນນ້ຳນະ. ຕອນນ້ອຍໆກໍແບບນີ້ແຫຼະ ມ່ວນໄດ໋ ຫາຫຼິ້ນນ້ຳຫ້ວຍນ້ຳເຊນະ. ອັນນີ້ດີເລີຍນະ ຢູ່ນ້ຳປານະ ຢູ່ບ້ານມີນ້ຳຫ້ວຍແບບນີ້ກໍອັນຕະລາຍໄປແບບໜຶ່ງ ແຕ່ວ່າມ່ວນເວລາເດັກນ້ອຍເລີກຮຽນບໍ່ ຈັ່ງຊີ້ກໍມາຫາອາບນ້ຳອາບໃນນະ. ບັນຍາກາດກໍດີເລີຍນະ ບ້ານນີ້ນະ ລົມເຢັນຈ່ອຍໆ ທຸກຄົນນະ. ຫາຢູ່ຫາກິນກໍສະບາຍນີ້. ເລີກຮຽນແລ້ວບໍ່ລະ? ຮຽນ ມ.ໃດແຫຼະ? ອໍ ປ.4 ທຸກຄົນ ຕອນນີ້ເຮົາກໍໄດ້ມາເບິ່ງນ້ອງໆອາບນ້ຳນະ ນ້ອງໆອາບນ້ຳ. ນ້ຳເຢັນບໍ່? ຕາ ຄັກແທ້ເລີຍນະ. ຈະລົງຫຼິ້ນຢູ່ ແຕ່ບໍ່ມີເຄື່ອງປ່ຽນນີ້ນະ. ມ່ວນນະ ເລີກຮຽນມາຫຼິ້ນນ້ຳ ໂອ້ ຄັກນະທຸກຄົນເດີ. ຄືເຫັນຕອນ ໂອ້ຍ ໄປໂດດພຸ້ນໄດ໋ ນ້ຳຕື້ນໄປນີ້ນະ ອັນຕະລາຍໄດ໋ ເຈັບໄດ໋. ເລີກຮຽນມາຫຼິ້ນນ້ຳ ອາບນ້ຳອາບໃນ ກິນເຂົ້າແລ້ວກໍລົງຮຽນຕໍ່. ຊ່ວງນີ້ຍັງນ້ອຍ ຄິດຮອດອະດີດເລີຍທຸກຄົນເດີ. ມື້ນີ້ບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້ນະ? ຮະ? ອໍ ບໍ່ໄດ້ເຂົ້າຕອນແລງ. ໂອ້ ຫຼິ້ນນ້ຳແຫຼະ. ນ້ຳເຢັນແຮງທຸກຄົນ. ໂອ້ ເຖິງແລ້ວ. ໄປທຸກຄົນ ເຮົາກະຊິໄດ້ເດີນທາງເມືອຫາພໍ່ຂ້ອຍກ່ອນ ມັນດົນແລ້ວນີ້. ທຸກຄົນ ພໍ່ຂ້ອຍກໍໄດ້ອອກມາແລ້ວນະ. ອັນ ຊິຖາມເພິ່ນນະ ອັນນັ້ນກ່ອນ ເມືອຮອດນາກ່ອນ ຊິຖາມເພິ່ນວ່າເປັນແນວໃດແນວໃດນະ. ເອົາທຸກຄົນ ເຮົາກະຊິໄດ້ເດີນທາງກັບແລ້ວເດ້ຕອນນີ້ນະ ຊິໄດ້ເດີນທາງກັບແລ້ວ ຮອດນາຈັ່ງຄ່ອຍຖາມເພິ່ນນະວ່າເປັນຈັ່ງໃດນະ. ຕອນນີ້ເຮົາກໍຮອດເຮືອນເປັນທີ່ຮຽບຮ້ອຍແລ້ວນະ ເຮົາຊິມາສຳພາດພໍ່ເຮົານະວ່າເບິ່ງຂັນເບິ່ງຫຍັງລະ ເປັນຈັ່ງໃດນະແມ່ໝໍ? ເບິ່ງຂັນກໍໃຫ້ເພິ່ນໃຫ້ປົງຜະຫວານ ໃກ້ດິນເຮືອນດິນຊານນີ້ແຫຼະ. ແມ່ໝໍມັນຊັດເຈນໄດ໋ວ່າສັກສິດຂະໜາດແມ່ໝໍນັ້ນນະ. ກໍດີໃຈນຳ ປົງຜະຫວານແລ້ວກໍຊິດີຊິເຊົາພຸ້ນນະ. ໂອ້ ມີເພັດໄດ໋ ຢູ່ດິນເຮືອນດິນຊານ ຢູ່ໃກ້ໆສວນມັນເນາະ ເພິ່ນວ່າ ຢູ່ແຖວນີ້ແຫຼະທຸກຄົນເອີຍ. ເຮົາກໍຊິໄດ້ປົງຜະຫວານລະ ຊິຖ້າເບິ່ງອາການຂອງແມ່ນະວ່າຊິດີຂຶ້ນຫຼືບໍ່ນະ. ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍນະ ຄລິບໜ້າພົບພໍ້ກັນໃໝ່ນະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີທຸກຄົນ.